ສະບາຍດີເນາະທຸກຄົນເນາະ, ມື້ນີ້ແມ່ນເຮົາກໍຈະໄດ້ມານັ້ນຕອນຍອດໝາກເງາະເນາະ, ຖືວ່າເຮົາກໍຈະໄດ້ຕອນເພື່ອໄປຂະຫຍາຍພັນ ເອົາໄປປູກໃໝ່ເນາະ. ນີ້ກໍມີຫຼາຍຢູ່ເນາະ, ນີ້ກໍຍັງບໍ່ທັນແລ້ວເນາະ, ເຮົາກໍຈະໄດ້ດຳເນີນຕໍ່ທີ່ໂຖມງາເນາະ. ໄປຊົມກັນເລີຍ. ມີຄັນໄດນີ້ຖືວ່າຍາກ. ນີ້ຖືວ່າເລີ່ມເລີຍ. ເລີ່ມປາດເນາະນີ້. ຂັ້ນຕອນທຳອິດເຮົາກໍປາດນີ້ ກຣີດຈັ່ງຊີ້ເນາະ, ກຣີດເປືອກ. ຈະປະມານນີ້ເນາະ. ຫຼັງຈາກນັ້ນເຮົາກໍຂູດມັນອອກເນາະ, ຂູດໃຫ້ມັນໝົດເນາະ ເປືອກຕົວທີ່ມັນຕິດຢູ່ໃນນີ້. ຂູດເປືອກອ່ອນມັນອອກໝົດ. ບໍ່ໃຫ້ ຕັດທໍ່ລຳລຽງເນາະ, ຕັດທໍ່ລຳລຽງສົ່ງອາຫານຈາກຕົ້ນ. ຈາກນັ້ນເຮົາກໍກຣີດເນາະ, ກຣີດເພື່ອໃຫ້ຮາກມັນແຕກອອກມາ. ສານກະຕຸ້ນຮາກມັນກໍເຮັດບໍ່ຍາກເນາະ, ເອົາກະປິກັບອັນນັ້ນ ກະທິງແດງເຮົາຈະມາໃສ່. ກໍຈະປະມານນີ້ເນາະ, ຖືວ່າສຳເລັດເສັດສິ້ນເນາະ ໃນການຕອນຍອດໝາກລິນຈີເນາະ.